two, one, go! ສະບາຍດີລູກຄ້າ ມີຫຍັງຊ່ວຍບໍ່? ຕ້ອງການເປີດບັນຊີ ຕ້ອງເຮັດແນວໃດ ຂໍລາຍລະອຽດແດ່. ບັນຊີມີສາມປະເພດເນາະ ມີບັນຊີກະແສລາຍວັນ, ບັນຊີມີກຳນົດ ແລ້ວກະບັນຊີຝາກປະຢັດ. ລູກຄ້າສົນໃຈຊິເປີດບັນຊີປະເພດໃດ? ບັນຊີຝາກປະຢັດ. ບັນຊີຝາກປະຢັດບໍ? ອັດຕາດອກເບ້ຍແມ່ນ 5% ຕໍ່ປີ. ລູກຄ້າສົນໃຈຊິເປີດເລີຍບໍ່? ເອກະສານມີຫຍັງແດ່? ເອກະສານມີສຳມະໂນຄົວກັບບັດປະຈຳໂຕ. ລູກຄ້າໄດ້ເອົາເອກະສານມາບໍ່? ເອົາມາ. ລົບກວນລູກຄ້າປະກອບເອກະສານຕາມນີ້. ໂດຍ ແລ້ວເດີ ມີແຕ່ວ່າວັນທີ 15 ໃຫ້ລູກຄ້າເຂົ້າມາເອົາບັດ ATM ຢູ່ທາງໜ້າເຄົາເຕີດ້ານນັ້ນ. ໂດຍ ຂອບໃຈທີ່ໃຊ້ບໍລິການ. ສະບາຍດີລູກຄ້າ ມີຫຍັງໃຫ້ຊ່ອຍບໍ່? ສະບາຍດີ ພໍດີວ່າຊິເອົາເງິນມາເຂົ້າບັນຊີ. ໂດຍ ລົບກວນລູກຄ້າຂຽນໃບມອບເງິນເລີຍເດີ. ອັນນີ້ເຮົາຕ້ອງຂຽນຈຳນວນເງິນບໍ່? ໂດຍ ແມ່ນແລ້ວ. ໂດຍ ເງິນແມ່ນເຂົ້າບັນຊີແລ້ວເດີ. ໂດຍ ຂອບໃຈ. ໂດຍ ຂອບໃຈທີ່ໃຊ້ບໍລິການ. ຮັລໂຫຼ ເວັນຫວາ? ພາກູໄປຫຼິ້ນນຳບັກແຂ້ວເດີດູ. ເອີ ກູຊິຖ້າຢູ່ເຮືອນເດີ. ເອີ ອ້າວ ມາແລ້ວຫວາ? ໄປ ໄປ ໄປເລີຍ. ໄປ ໄປ. ໂອ້ຍ ຊິເຮັດແນວໃດນີ້ເນາະ? ທຸລະກິດກຳລັງໄປໄດ້ດີ ແຕ່ວ່າບໍ່ມີເງິນໄປຂະຫຍາຍທຸລະກິດ ຊິເຮັດແນວໃດດີວະ? ມີເຂົ້າຫ້ອງນ້ຳເດີ. ເອີ ມານັ່ງຫຍັງຢູ່ນີ້? ໂອ້ຍ ຊ່ວງນີ້ບໍ່ມີເງິນເດ້ ຊ່ວງນີ້ອຸກໃຈເລື່ອງເງິນນີ້ລະ ບໍ່ມີເງິນໄປລົງທຶນ ແບບຂະຫຍາຍຮ້ານຫັ້ນນະ ແບບເຮັດທຸລະກິດຫັ້ນນະ ແບບບໍ່ມີເງິນຂະຫຍາຍ. ໄປຢືມຢູ່ທະນາຄານຫັ້ນເດ້ ມັນຊິຍາກຫຍັງ? ອໍ ທະນາຄານແບບທຸລະກິດນີ້ບໍ? ເອີ ເຂົາໃຫ້ຢືມເງິນ ໃຫ້ກູ້ເງິນບໍ່ອຶດ. ຫຼືວ່າຂ້ອຍໄປຢືມເງິນນຳແບບນອກລະບົບ ຄືນຳເຮຍໄຊເຮຍນັ້ນນະ ເຂົາໄປຢືມຫຼາຍຄົນແລ້ວໃດ໋ ມັນໄດ້ ໂອ້ຍ ສະດວກສະບາຍເດ້. ດອກເບ້ຍກໍສູງ ສ່ຽງກໍສ່ຽງ ເຈົ້າໄປຢືມນຳທະນາຄານຫັ້ນດີກ່ອນ ດອກເບ້ຍກໍຕ່ຳ ໃຊ້ເວລາທົດແທນດົນອີກ. ໜ້າສົນໃຈ. ເຈົ້າໄປຢືມນຳທະນາຄານຫັ້ນເດີ. ໂອເຄ ໂອເຄ ຂອບໃຈຫຼາຍໆ. ໂອເຄ ໂອເຄ ໂອເຄ. ສະບາຍດີລູກຄ້າ ມີວຽກຫຍັງມາພົວພັນບໍ່? ໂດຍ ສະບາຍດີ ຂ້ອຍຕ້ອງການກູ້ຢືມເງິນ. ອໍ ລູກຄ້າຕ້ອງການກູ້ຢືມເງິນເປັນວົງເງິນເທົ່າໃດເນາະ? 50 ລ້ານກີບເຈົ້າ. ຂ້ອຍຢາກຮູ້ວ່າລາຍລະອຽດກ່ຽວກັບອັດຕາດອກເບ້ຍຕໍ່ 1 ປີມີເທົ່າໃດ? ອໍ ອັດຕາດອກເບ້ຍຕໍ່ 1 ປີແມ່ນ 10% ຕໍ່ປີ, ກຳນົດສົ່ງຊ້າສຸດແມ່ນ 3 ປີ. ລູກຄ້າຕ້ອງການກູ້ຢືມເງິນເພື່ອໄປເຮັດທຸລະກິດຫຍັງບໍ່? ອໍ ເຈົ້າ ຕ້ອງການເອົາໄປເປີດຮ້ານອາຫານເຈົ້າ. ອໍ ຂໍເບິ່ງເອກະສານລູກຄ້າໄດ້ບໍ່? ໂດຍ ນີ້ຄືເອກະສານເຈົ້າ. ຫຼັກຊັບມາຄ້ຳປະກັນບໍ່ລູກຄ້າ? ໂດຍ. ມີແຕ່ວ່າທາງທະນາຄານຂອງພວກເຮົາຈະພິຈາລະນາ ແລະ ຕິດຕໍ່ໃນພາຍຫຼັງ. ຂໍຂໍ້ມູນກ່ຽວກັບການຕິດຕໍ່ຂອງລູກຄ້າ. ມີແຕ່ທາງທະນາຄານຂອງເຮົາຈະສົ່ງໃບຕາດິນໃຫ້ກັບລູກຄ້າຄືນ ເພື່ອພິຈາລະນາ ແລະ ຕິດຕໍ່ຫາໃນພາຍຫຼັງ. ຂອບໃຈທີ່ໃຊ້ບໍລິການນຳລູກຄ້າ. ຂອບໃຈ. ໃຜໂທມານີ້? ຮັລໂຫຼ. ເຈົ້າ ສະບາຍດີ. ທະນາຄານຂອງພວກເຮົາໄດ້ອະນຸມັດກ່ຽວກັບການກູ້ຢືມເງິນຂອງທ່ານແລ້ວເດີ. ວັນຈັນ 10 ໂມງ ມີແຕ່ທ່ານເຂົ້າມາປະກອບເອກະສານເພີ່ມຕື່ມ. ໂອ້ ແມ່ນຫວາ? ໂອ້ ວັນຈັນດຽວຂ້ອຍຊິເຂົ້າໄປປະກອບເອກະສານອີກ. ໂດຍ ຂອບໃຈລູກຄ້າທີ່ເຊື່ອໝັ້ນໃນທະນາຄານຂອງພວກເຮົາ.